ຄັນເວົ້າເຖິງດຸນການຄ້າຂອງລາວເຮົາ, ສ່ວນໃຫຍ່ເຮົາກໍມັກຈະເຫັນຂ່າວໆວ່າ ລາວເຮົາຂາດດຸນການຄ້າມາຕະຫຼອດແມ່ນບໍ່ເຈົ້າ? ຖືວ່າມາມື້ນີ້ສັນຍານຂ້ອນຂ້າງວ່າດີຂຶ້ນມາ. ໂດຍເລີ່ມຕົ້ນແຕ່ເດືອນກຸມພາ 2025 ເປັນຕົ້ນມາ, ສັນຍານຂ່າວໆກ່ຽວກັບລາວໄດ້ດຸນການຄ້າກໍມີໃຫ້ເຮົາໄດ້ເຫັນ. ນີ້ມັນເປັນຫຍັງທີ່ບົ່ງບອກໄດ້ບໍ່ວ່າ ເສດຖະກິດລາວກຳລັງຈະກັບມາຟື້ນຕົວອີກຄັ້ງ? ສຳລັບສະຫວັນນະເຂດນີ້ກໍເປັນແຂວງໜຶ່ງທີ່ໃຫຍ່, ມີປະຊາກອນຫຼາຍທີ່ສຸດໃນປະເທດລາວ. ກໍຖືວ່າປີຜ່ານມາ ທາງແຂວງສະຫວັນນະເຂດເອງ ໄດ້ດຸນການຄ້າມູນຄ່າ 583.53 ລ້ານໂດລາສະຫະລັດ. ໂດຍອີງຕາມຂ່າວສານຈາກທາງເສດຖະກິດການຄ້າ ເປີດເຜີຍລາຍງານໃຫ້ຮູ້ວ່າ ໃນປີ 2025 ວຽກງານອຸດສາຫະກຳ ແລະ ການຄ້າສະຫວັນນະເຂດ ມີຫຼາຍຢ່າງທີ່ພົ້ນເດັ່ນ. ພະແນກອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານອຸດສາຫະກຳ ແລະ ການຄ້າປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ຂຶ້ນໃນຕອນບ່າຍໃນວັນທີ 4 ມີນານີ້ ທີ່ຫ້ອງປະຊຸມພະແນກແຜນການ ແລະ ການລົງທຶນ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ປອ ໂພໄຊ ໄຂຄຳພິທູນ ຮອງເຈົ້າແຂວງສະຫວັນນະເຂດ, ມີທ່ານ ສີໂທ ທໍລະທາ ວ່າການຫົວໜ້າພະແນກກະຊວງອຸດສາຫະກຳ ແລະ ການຄ້າແຂວງ, ມີບັນດາພະແນກອົງການຕ່າງໆອ້ອມຂ້າງແຂວງ ພ້ອມດ້ວຍບັນດາທ່ານຄະນະຂະແໜງ, ຫົວໜ້າຫ້ອງການ ອຄ 14 ເມືອງ ແລະ ນະຄອນ ແລະ ກະພາກສ່ວນອື່ນໆທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມ. ໂດຍໂອກາດນີ້ ທ່ານຮອງເຈົ້າແຂວງສະຫວັນນະເຂດ ໄດ້ໃຫ້ກຽດກ່າວມີຄຳເຫັນໂອ້ລົມເພື່ອເປັນທິດທາງຕໍ່ກັບການຈັດຕັ້ງປະຕິບັດວຽກງານອຸດສາຫະກຳ ແລະ ການຄ້າຂອງແຂວງ ໃຫ້ມີການພັດທະນາດີຂຶ້ນກວ່າເກົ່າ, ໂດຍທ່ານເອງກໍໄດ້ເນັ້ນໃຫ້ທາງຄະນະພັກ, ຄະນະນຳພາພະແນກອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ ເອົາໃຈໃສ່ສຶກສາອົບຮົມ ແລະ ສ້າງພະນັກງານໃຫ້ເປັນມືອາຊີບ, ໃຫ້ສາມາດມີການບໍລິການທີ່ອຳນວຍຄວາມສະດວກ, ວ່ອງໄວ, ຮູ້ນຳໃຊ້ເຕັກນິກວິທະຍາສາດທີ່ທັນສະໄໝເຂົ້າໃນວຽກງານວິຊາສະເພາະ, ຕັ້ງໜ້າປັບປຸງ, ສ້າງ, ສົ່ງເສີມ ແລະ ພັດທະນາອຸດສາຫະກຳໃຫ້ກາຍເປັນທັນສະໄໝ ທີ່ມີຄວາມຕິດພັນກັບການຮັກສາສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ. ຊຸກຍູ້ສົ່ງເສີມໃຫ້ເກີດມີການຄ້າລົງທຶນທັງພາຍໃນ ແລະ ຕ່າງປະເທດຫຼາຍຂຶ້ນ, ດ້ວຍຮູບການອຳນວຍຄວາມສະດວກ, ຫຼຸດຜ່ອນຂັ້ນຕອນໃນການປະກອບເອກະສານຂໍອະນຸຍາດການລົງທຶນ, ສົ່ງເສີມການຜະລິດພູມປັນຍາຊາວບ້ານໃຫ້ກາຍເປັນສິນຄ້າທີ່ມີເອກະລັກ, ເປັນຊັບສິນທາງປັນຍາທີ່ໄດ້ຄຸນນະພາບ, ໄດ້ມາດຕະຖານສາກົນ, ສາມາດຈຳໜ່າຍທັງພາຍໃນ ແລະ ຕ່າງປະເທດໄດ້, ເພື່ອທົດແທນການນຳເຂົ້າ ແລະ ສາມາດສົ່ງອອກເປັນສິນຄ້າຂອງແຂວງໄປຕ່າງປະເທດ. ຕັ້ງໜ້າຄຸ້ມຄອງ ແລະ ກະປົກປ້ອງຜູ້ຊົມໃຊ້. ຈາກນີ້ກໍເອົາໃຈໃສ່ໃຫ້ມີການຂະຫຍາຍຕົວ, ຂະຫຍາຍຕາໜ່າງການຄ້າຕະຫຼາດສູ່ຊົນນະບົດ, ພ້ອມທັງເຊື່ອມໂຍງກັບສາກົນຢ່າງເຂັ້ມແຂງ. ວາລະຕໍ່ມາ ທ່ານ ສີໂທ ທໍລະທາ ກໍໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານອຸດສາຫະກຳ ແລະ ການຄ້າ ປະຈຳປີ 2024 ແລະ ທິດທາງແຜນການໃນຕໍ່ໜ້າ. ສັງເຂບ, ປັດຈຸບັນທົ່ວແຂວງມີໂຮງງານຜະລິດອຸດສາຫະກຳປຸງແຕ່ງທີ່ຂຶ້ນກັບການຄຸ້ມຄອງຂອງທາງຂະແໜງການອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ ຈຳນວນ 772 ໂຮງງານ. ໃນນັ້ນໂຮງງານຂະໜາດໃຫຍ່ມີ 84 ໂຮງງານ, ຂະໜາດກາງມີ 98 ໂຮງງານ ແລະ ຂະໜາດນ້ອຍມີ 254 ໂຮງງານ ແລະ ຫັດຖະກຳແບບຄອບຄົວ 336 ໂຮງງານ. ມີມູນຄ່າການລົງທຶນທັງໝົດ 7,145.95 ຕື້ກີບ, ສາມາດສ້າງມູນຄ່າການຜະລິດອຸດສາຫະກຳປຸງແຕ່ງ ແລະ ຫັດຖະກຳໄດ້ 21,534.64 ຕື້ກີບ, ເທົ່າກັບ 125.30% ຂອງແຜນການ. ສາມາດປະກອບສ່ວນຕໍ່ GDP ຂອງແຂວງໄດ້ 17.65% ໄດ້ຊຸກຍູ້ການປັບປຸງຄຸນນະພາບຂອງຜະລິດຕະພັນອຸດສາຫະກຳ ແລະ ປຸງແຕ່ງ ເພື່ອຕອບສະໜອງແກ່ການຊົມໃຊ້ພາຍໃນ ແລະ ສ້າງມູນຄ່າເພີ່ມ, ສາມາດສ້າງມູນຄ່າການຜະລິດຈຳໜ່າຍພາຍໃນໄດ້ 2,060.15 ຕື້ກີບ, ໄດ້ຊຸກຍູ້ຂະບວນການຜະລິດຂອງໂຮງງານອຸດສາຫະກຳເພື່ອສົ່ງອອກ, ສາມາດສ້າງມູນຄ່າສົ່ງອອກຜະລິດຕະພັນອຸດສາຫະກຳປຸງແຕ່ງໄດ້ 990.80 ລ້ານໂດລາ. ເຊິ່ງສິ່ງທີ່ພົ້ນເດັ່ນປະກອບມີ ຜະລິດຕະພັນເຍື່ອເຈ້ຍທີ່ມີມູນຄ່າສົ່ງອອກ 846.71 ລ້ານໂດລາ, ຜະລິດຕະພັນນ້ຳຕານ 60.88 ລ້ານໂດລາ, ຜະລິດຕະພັນຢາສູບ 21.60 ລ້ານໂດລາ, ຜະລິດຕະພັນແປ້ງມັນຕົ້ນ 29.32 ລ້ານໂດລາ. ສິນຄ້າອຸດສາຫະກຳປຸງແຕ່ງທີ່ສາມາດຜະລິດສະໜອງໄດ້ພຽງພໍຕໍ່ຄວາມຕ້ອງການ ແລະ ສາມາດສະເໜີສົ່ງຍຸຕິການນຳເຂົ້າ ມີສີ່ປະເພດ 10 ລາຍການ ປະກອບມີ ປະເພດເຄື່ອງບໍລິໂພກ ມີສອງລາຍການ ເຊັ່ນ ນ້ຳດື່ມ ປະເພດເສັ້ນ ມີເສັ້ນເຝີ, ເສັ້ນເຂົ້າປຽກ. ປະເພດວັດສະດຸກໍ່ສ້າງ ມີສາມລາຍການ ເຊັ່ນ ດິນ, ດິນຈີ່, ສັງກະສີ, ດິນບລັອກ. ສ່ວນປະເພດການສຶກສາ ໜຶ່ງລາຍການ ຄືປຶ້ມຂຽນ. ປະເພດເຄື່ອງໃຊ້ຢາງພລາສຕິກ ສີ່ລາຍການ ມີກະຕຸກນ້ຳດື່ມ, ຖົງຢາງ, ເຊືອກຟາງ ແລະ ທໍ່ດູດ. ສິນຄ້າທີ່ສາມາດຜະລິດພາຍໃນເພື່ອຫຼຸດຜ່ອນການນຳເຂົ້າໄດ້ມີສາມປະເພດ ມີແປດລາຍການ ຄື ປະເພດເຄື່ອງບໍລິໂພກ ໜຶ່ງລາຍການ ມີນ້ຳຕານຊາຍ ສາມາດສະໜອງພາຍໃນໄດ້ 1,277.67 ໂຕນຕໍ່ເດືອນ. ປະເພດວັດສະດຸກໍ່ສ້າງ ຫ້າລາຍການ ຊີມັງສາມາດສະໜອງໄດ້ 8,333.33 ໂຕນຕໍ່ເດືອນ. ເຫຼັກຮູບປະພັນ 2,777.67 ໂຕນຕໍ່ເດືອນ. ຕະປູ 1,600 ໂຕນຕໍ່ເດືອນ. ທໍ່ຢາງ PVC 107.820 ຫຼືວ່າ 107,820 ເສັ້ນຕໍ່ເດືອນ ແລະ ເຫຼັກເສັ້ນ 1,666.67 ໂຕນຕໍ່ເດືອນ. ສ່ວນປະເພດປຸ໋ຍເຄມີ ແລະ ປຸ໋ຍຊີວະພາບ ສອງລາຍການ ມີປຸ໋ຍເຄມີສາມາດສະໜອງໄດ້ 439.33 ໂຕນຕໍ່ເດືອນ, ປຸ໋ຍຊີວະພາບ 500 ໂຕນຕໍ່ເດືອນ. ຄຽງຄູ່ກັນນີ້ກໍໄດ້ເອົາໃຈໃສ່ຕິດຕາມສະພາບການເໜັງຕີງຂອງລາຄາສິນຄ້າ, ໂດຍສະເພາະແມ່ນສິນຄ້າຍຸດທະສາດ ແລະ ສິນຄ້າທີ່ໄດ້ກະທົບຕໍ່ຊີວິດການເປັນຢູ່ຂອງຂະແໜງອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ ຄຸ້ມຄອງ ໂດຍໄດ້ລົງເກັບກຳຂໍ້ມູນລາຄາສິນຄ້າ, ການຕິດປ້າຍລາຄາສິນຄ້າຢູ່ຕາມທ້ອງຕະຫຼາດ, ບັນດາຮ້ານຄ້າຂາຍຍ່ອຍໃນເທດສະບານ ແລະ ກະເມືອງຕ່າງໆຢ່າງເປັນປົກກະຕິ.